ະອອນແຕ່ຜິວເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ຄົນລະສີເລີຍເນາະ. ຄົນລະສີເລີຍກັບເຮົານີ້. ມຶງວ່າແລ້ວກັນ ມຶງວ່າ ເອົາ ຄືເປັນ ຄືຄົນລະສີແທ້ນີ້. ໂອ້ຍເນາະ ຄືກັນດີແລ້ວເມື່ອກີ້ນະ. ໃສ່ຄຣີມຫຍັງດຽວ? ຮະ? ຈະໃສ່ຄຣີມຫຍັງດຽວ? ຈະໃສ່ຄຣີມຫຍັງຫະ? ຮະ? ບໍ່ໄດ້ໃຊ້ຫຍັງນຳນະ. ບໍ່ໄດ້ທາ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພີ່ນ້ອງເອີຍ. ພໍດີມື້ນີ້ມາທາງບ້ານນັ້ນ ບ້ານຫຍັງເນາະ ຢູ່ແຖວນີ້ເນາະ? ກະລາງທົ່ງກວ້າງ. ບ້ານກະລາງບໍ່ພໍ່? ໂດຍ ສະບາຍດີເດີພໍ່ເດີ ຂໍອະນຸຍາດເຂົ້າມາໜ່ອຍເດີ. ພໍດີວ່າຊິໄປທາງບ້ານຄຳຕົງລ່ອງພີ່ນ້ອງເນາະ. ກາຍທາງມາພໍດີເຫັນທາງນ້ອງ ນ້ອງຫຍັງເກາະຊື່ເພິ່ນນະ? ໃສອີ່ລະ ສະບາຍດີ. ສະບາຍດີ ສະບາຍດີ. ກິນຫຍັງເອີຍນະ? ກິນຫຍັງນະ? ໂຕ ສະບາຍດີເດີພໍ່ເດີ. ສະບາຍດີ. ໃກ້ແລ້ວບໍ່ດຳນານະ? ໃກ້ແລ້ວ ບໍ່ຢາກຮຸ່ງນະ. ມັນບໍ່ເຫັນຮຸ່ງບໍ່? ບໍ່ເຫັນຮຸ່ງ. ໂອ້ ພີ່ນ້ອງເອີຍ ໃສອັນວ່ານ້ອງເພິ່ນ ອັນ ລົງມາຢູ່ຫາອີ່ລະ? ລົງມາຢູ່? ໃສ່ເດີ. ພີ່ນ້ອງເອີຍເນາະ ຢູ່ເຮືອນ. ເອົ້າ ສະບາຍດີລະ ສະບາຍດີ. ຈຳບ່າວໄດ້ຢູ່ບໍ່ນີ້? ຮະ? ຈຳໄດ້ບໍ່? ເຄີຍເຫັນບໍ່? ບໍ່ເຄີຍເຫັນ. ວ່າຊ່າງວ່າແທ້ ຍັງວ່າບໍ່ເຄີຍເຫັນກັນແທ້. ບໍ່ແມ່ນມາເລີຍຫວາ? ເຄີຍມາຢູ່ ເພິ່ນບໍ່ຈື່. ຄັນລະບໍ່ຈື່. ໃສນ້ອງເຈົ້າໄປໃສ? ຢູ່ເຮືອນ. ນ້ອງເຈົ້າຢູ່ເຮືອນ. ໂອ້ ເຈົ້າມາຫຍັງອັນນີ້ນະ? ຄືຢູ່ພີ້ບາດນີ້? ມາໄປກັບແມ່. ອໍ ເພິ່ນມາກັບແມ່. ແມ່ເພິ່ນ ເພິ່ນມາຫຍັງເກາະນີ້ຫະ? ມາດຳນາຊ່ອຍ. ເພິ່ນມາດຳນາຊ່ອຍບໍ່? ດຳນາຊ່ອຍລຸງນີ້ແຫຼະ ຂ້ອຍເປັນອ້າຍ. ໂອ້ ອັນເຈົ້ານະເປັນອ້າຍລາວ ເປັນອ້າຍຂອງອັນແມ່ຜູ້ນີ້ບໍ່? ອ້າຍກໍບໍ່ໄດ້ອ້າຍຄິງດອກ. ອ້າຍແບບອັນ ເອື້ອຍນ້ອງ. ອ້າຍເອື້ອຍນ້ອງກັນຊີ້ບໍ່? ແມ່ນ. ເປັນອ້າຍເອື້ອຍນ້ອງກັນ. ລູກເອື້ອຍລູກນ້ອງນະ. ລູກເອື້ອຍລູກນ້ອງກັນເນາະ. ແມ່ເພິ່ນດຳນາຕິ ຢູ່ພຸ້ນບໍ່? ລາວກໍຊິມາດອກ ຄັນວ່າຢາກໄດ້ລາວກໍໄດ້. ບໍ່ເປັນຫຍັງເນາະພີ່ນ້ອງເອີຍ ເພາະວ່າພໍດີພາກັນມຸ່ງໜ້າໄປທາງບ້ານຄຳຕົງລ່ອງພີ່ນ້ອງເອີຍເນາະ. ກາຍມານີ້ກໍເຫັນທາງນ້ອງເພິ່ນ ນ້ອງ ພີ່ນ້ອງດີເດີ ນ້ອງຫຍັງນາ ຊື່ເພິ່ນນະເນາະ ລືມແລ້ວ. ນີ້ແຫຼະ ນັ່ງໃໝ່ຢູ່ຫາ ວ່າຊິຖ່າຍຄລິບ ວ່າຊິຖ່າຍຄລິບ. ເອົາ ພີ່ນ້ອງເນາະ ມື້ນີ້ກໍຖືວ່າມີໂອກາດໄດ້ຜ່ານທາງມາທາງບ້ານນ້ອງຄົນຫຼອນ ພີ່ນ້ອງເອີຍເນາະ. ສະບາຍດີຫຼ້າ. ສະບາຍດີ. ສະບາຍດີກ່ອນ. ສະບາຍດີ. ເຈົ້າຊື່ຫຍັງເກາະ? ບໍ່ຮູ້. ເອົ້າ ບໍ່ຮູ້ຊື່. ໂອ້ ຊື່ ລືມຊື່ແລ້ວບັດນີ້. ນັ່ງດີໆ ນັ່ງດີໆ. ບໍ່ຮູ້ຊື່ແຫຼະ ລືມຊື່ເຈົ້າຂອງບັດນີ້. ໂຕ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ເພິ່ນແຕ່ດົນແຫຼະ ເປັນໃຫຍ່ເປັນສາວແລ້ວເນາະ. ບໍ່ມີໃຜມາຫາບໍ່ດຽວນີ້? ບໍ່ ບໍ່ມີໃຜ. ນັ່ງດີໆ ນັ່ງດີໆ. ພາກັນກິນຂະໜົມບໍ່ນະ? ພາກັນກິນຂະຕົ້ມຂະໜົມພີ່ນ້ອງເອີຍເນາະ. ເອີຍເນາະ ຂະໜົມຫຍັງ? ພາກັນກິນຂະໜົມຫຍັງນະ? ຈັກຂະໜົມຄືຈັ່ງໄດ້ເຂົ້າໄປອັນນັ້ນຂາຍຕະຫຼາດນ້ອຍ. ຂະໜົມຂາຍຕະຫຼາດນ້ອຍນະບໍ່? ນັ່ງງາມໆເລີຍ ວ່າຊິເອົາຂະໜົມມາສູ່ກິນໄວ້. ນັ່ງດີໆເດີ. ຕະກູ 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 ຕະກູງາມໆເນາະ. ເພິ່ນມາຜູ້ດຽວເພິ່ນບໍ່? ນ້ອງເພິ່ນຢູ່ເຮືອນ? ນ້ອງຢູ່ເຮືອນ. ອໍ ນ້ອງຢູ່ເຮືອນພີ່ນ້ອງເອີຍເນາະ. ບໍ່ໄດ້ພໍ້ນ້ອງເພິ່ນແຕ່ດົນພີ່ນ້ອງ ຈົນໃຫຍ່ແລ້ວເນາະ. ໂອ້ ຕາກແດດປານໃດກໍບໍ່ດຳເນາະ ຜິວເພິ່ນນີ້ເນາະ. ຕາກແດດປານໃດກໍບໍ່ດຳພີ່ນ້ອງເອີຍ. ອ້າຍເນາະ ຄັກແນ່ດີພີ່ນ້ອງເອີຍ. ພີ່ນ້ອງເອີຍເນາະ ມານັ່ງພີ້ລະ ມານັ່ງພີ້. ມານັ່ງຢູ່ພີ້ໄປ. ຈື່ກັນຢູ່ບໍ່? ໃຫຍ່ມາບັດອາຍບັດນີ້ເຮີ້ຍ. ໂອ້ຍ ອາຍກັນ ໃຫຍ່ເປັນສາວແລ້ວອາຍເນາະບັດນີ້ເນາະ. ໃຫຍ່ມາບັດອາຍກັນເວີຍ ພີ່ນ້ອງເອີຍ. ພີ່ນ້ອງຈຳຊື່ໄດ້ຢູ່ບໍ່ນີ້ເນາະ? ນ້ອງຂາວບໍ່? ນ້ອງຂາວບໍ່ຊື່ເພິ່ນນະ? ນ້ອງຂາວບໍ່ຊື່ເພິ່ນນະ? ແມ່ນເນາະ ນ້ອງຂາວ. ຖາມຊື່ລາວກໍບໍ່ຈື່ຮອດຊື່ກີ້ນີ້. ນ້ອງຂາວບໍ່? ແມ່ນບໍ່ ນ້ອງຂາວບໍ່ເຈົ້ານະ? ຊື່ນ້ອງຂາວບໍ່? ແລ້ວກໍບັກຫຍັງເກາະ? ບັກກະລາງ. ບ້ານກະລາງ. ບໍ່ ບັກຫຍັງອັນນັ້ນ ນ້ອງຊາຍນະ ບັກຫຍັງເກາະ? ຊື່ຈັ່ງໃດກໍນ້ອງ ບັກຫຼອນ. ແມ່ນບໍ່? ບັກຫຼອນນັ້ນກໍບັກຫຍັງ? ຮອນດ້າ ບັກຮອນດ້າເນາະ. ອໍ ຮອນດ້າ ຮອນດ້າກັບອັນຫຍັງເກາະ? ບັກຫຼອນ ຮອນດ້າກັບຫຼອນ. ແລ້ວກໍເຈົ້າໄດ້ໃສ່ອີຂາວແມ່ນບໍ່? ແມ່ມັກເບິ່ນ ນ້ອງຂາວ ນາງຂາວ ນ້ອງຂາວ ນ້ອງຂາວ. ອັນນີ້ ນ້ອງຂາວ ຄືວ່າແມ່ເພິ່ນພາເອີ້ນນະ. ສຸດທ້າຍນີ້ແມ່ນຮອນດ້າ ຮອນດ້າ ຮອນດ້ານ້ອງຂາວ ພີ່ນ້ອງເອີຍເນາະ. ໂອ້ຍ ມື້ນີ້ກະໄດ້ມີໂອກາດມາທາງນີ້ ພີ່ນ້ອງ ກໍເລີຍແວະຖ່າຍນ້ອງຂາວເພິ່ນເນາະ ໃຫ້ພີ່ນ້ອງເບິ່ງ. ແຕ່ວ່າເພິ່ນມີສາມຄົນເດ້ ພີ່ນ້ອງເອີຍເນາະ. ແຕ່ວ່າເພິ່ນ ພໍ່ເພິ່ນຢູ່ພີ້ຜູ້ດຽວເນາະ. ໂທ້ ນ້ອງຂາວ ພີ່ນ້ອງເອີຍ ມີບັກດອນ ຫຍັງ ຜູ້ກາງນະຊື່ຈັ່ງໃດເກາະ? ຮອນດ້າ ບໍ່ແມ່ນ ຜູ້ນັ້ນ ຮອນດ້າ ຜູ້ຫຼ້າບໍ່? ພີ່ນ້ອງເອີຍ ມັນບໍ່ຈື່ຊື່ເນາະ. ບໍ່ຈື່ຊື່ຊ້ຳ. ຄໍໄປຖືກຫຍັງຫາຄໍນະ? ແມວ ຖືກ ຮະ? ແມວຂູດ ແມວຂູດ. ໃຊ່ເບິ່ງຫາ ມັນເປັນຫຍັງຫາ? ເພິ່ນຢາກເຂີນໆ ອາຍໆ ພີ່ນ້ອງເອີຍເນາະ. ບໍ່ໄດ້ເຫັນແຕ່ດົນແລ້ວ ຢາກອາຍ. ໃຫຍ່ມາບັດອາຍເນາະ ເຮີ້ຍ ໃຫຍ່ມາບັດອາຍກັນບັດນີ້ເນາະ. ເອີຍເນາະ ຝຣັ່ງນ້ອຍ. ອີຫຼ້າຜູ້ນັ້ນໄດ້ໃສ ຊື່ຫຍັງກໍ? ຜູ້ເຈົ້ານັ້ນລະ ມາພໍ້ຝຣັ່ງນ້ອຍ ພີ່ນ້ອງເນາະ. ຝຣັ່ງຢູ່ປະເທດລາວເດີ ພີ່ນ້ອງເດີ. ເຫັນວ່າຢູ່ສາມຄົນນັ່ງຢູ່ກັນເທົ່າໃດບໍ່? ອັນນີ້ຝຣັ່ງອີ່ຫຼີນີ້ ຝຣັ່ງນ້ອຍ. ອັນນັ້ນ ອັນນີ້ເດ້ຈ້ະ ຝຣັ່ງລາວ ໂອ້ຍ ເມັກຊິໂກ. ຜູ້ນີ້ຝຣັ່ງ ຜູ້ນີ້ຝຣັ່ງນ້ອຍ ຜູ້ນີ້ເມັກຊິໂກ. ນັກໜາເນາະ. ເວົ້າຫຍອກກັນໄປ ພີ່ນ້ອງເອີຍເນາະ. ແມ່ດຳນາບໍ່ລະ? ໂດຍ ດຳນາ. ເຈົ້າບໍ່ລົງໄປດຳນຳເພິ່ນບໍ່? ບໍ່. ຄືບໍ່ລົງໄປດຳ? ບໍ່ເປັນ ດຳບໍ່ເປັນ. ໂອ້ຍເນາະ ລູກຊາວໄຮ່ຊາວນາຊື່ໆ ຍັງວ່າບໍ່ເປັນເວີຍ. ເຄີຍດຳຢູ່ບໍ່? ເຄີຍ ເຄີຍຄັ້ງໜຶ່ງ ເຄີຍຄັ້ງ ເຄີຍຄັ້ງໜຶ່ງ. ປ້າດອກ ເຄີຍຄັ້ງໜຶ່ງເນາະ. ທ້າວຮອນດ້າ ທ້າວນັ້ນນະ ຢູ່ເຮືອນ ເພິ່ນຢູ່ເຮືອນບໍ່? ໂດຍ. ວ່າຊິເມືອຫຼິ້ນນຳເພິ່ນໄດ້ ຊິເມືອນຳບໍ່? ເມືອບໍ່? ເມືອ ຖ້າແມ່ກ່ອນ ຖ້າແມ່ກ່ອນ. ເອົາມາ ເພິ່ນມານຳແມ່ ມານຳແມ່. ຈື່ບ່າວຢູ່ບໍ່ນີ້? ບໍ່ຈື່. ວ່າດອກ ບໍ່ຈື່ຊ້ຳ. ມາເລື້ອຍຂະໜາດນີ້ຍັງວ່າບໍ່ຈື່ເນາະ. ເບິ່ງວ່າຊິໄປກັນເບິ່ງລະ. ພີ່ນ້ອງເອີຍ ບາງເທື່ອໄດ້ຍິນສຽງເພິ່ນເນາະ. ໂທ້ ນັ່ງງາມໆຢູ່ ນັ່ງດີໆ. ໂອເຄ ນັ່ງແນມກ້ອງຢູ່ບໍ່? ຊິຖ່າຍຮູບນີ້ເດີ ໜຶ່ງ ສອງ ສາມ ເດີ ໜຶ່ງ ສອງ ສາມ. ເອົາ ດຶງກະສົງລົງອີກຢູ່ ດຶງກະສົງ ໜຶ່ງ ສອງ ບໍ່ແມ່ນ ດຶງຂຶ້ນອັນນັ້ນນະ ດຶງຂຶ້ນແລ້ວ ດຶງລົງ ດຶງຂາມັນເດນີ້. ບໍ່ແມ່ນ ບໍ່ແມ່ນດຶງຂຶ້ນ ເອົາລົງ ເອົາລົງ ດຶງຂາສົ່ງລົງ ດຽວດຶງຂຶ້ນເນາະ. ແນວເບິ່ງປ້າລຸງເດີ ເອົາຖ່າຍຮູບເດີ. ໜຶ່ງ ສອງ ສາມ ແນວໝົດທຸກຄົນຢູ່ຫາ ໜຶ່ງ ສອງ ສາມ. ພີ່ນ້ອງເອີຍ ໂອ້ຍເນາະ ສະອອນຜິວເພິ່ນ ບໍ່ແຊນນະເນາະ. ເຮັດຈັ່ງໃດຈັ່ງຊິໄດ້ລູກແບບເພິ່ນນີ້ເນາະ? ຈັ່ງວ່າ ຕ້ອງຜັນ ຕ້ອງຜັນກໍຄືແມ່ລາວ ຜັນບໍ່? ແມ່ລາວຜັນບໍ່? ແມ່ລາວຜັນເດ້ ຜັນມານອນກັບອັນນ່າ ຄົນຕ່າງປະເທດລາວວ່າ. ອັນນີ້ແຫຼະ ແມ່ຝັນວ່ານອນກັບຄົນຕ່າງປະເທດ ແມ່ຝັນວ່ານອນກັບຄົນຕ່າງປະເທດ. ໂອ້ ຕື່ນເຊົ້າມາເນາະ ຫຼືວ່າຖືພາມາ ພັດວ່າອັນນ່າ ຄອດແບບນີ້ ລາວວ່າໄດ້ ສາມຄົນ ແສດງວ່າລາວຝັນສາມເທື່ອ ລາວຝັນສາມເທື່ອກໍໄດ້ເບິດໄດ້. ຝັນສາມເທື່ອໄດ້ສາມຄົນ ແມ່ນ ຖ້າມີສີ່ພຸ້ນແຫຼະ ລາວວ່ານະ. ໄດ້ຍິນແລ້ວບໍ່? ສີ່ພຸ້ນແຫຼະ ສີ່ເນາະ. ເອົາຈິດເຈົ້າອັນນີ້ ຊິເຂົ້າມານັ່ງນຳເພິ່ນນີ້. ມາ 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 ໂທ້ ຝຣັ່ງນ້ອຍ. ສະອອນແຕ່ຜິວເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ຄົນລະສີເລີຍເນາະ ຄົນລະສີເລີຍກັບເຮົານີ້. ມຶງວ່າແລ້ວກັນ ມຶງວ່າ ເອົາ ຄືເປັນ ຄືຄົນລະສີແທ້ນີ້. ໂອ້ຍເນາະ ຄືກັນດີແລ້ວເມື່ອກີ້ນະ. ໃສ່ຄຣີມຫຍັງຢູ່? ຮະ? ຈະໃສ່ຄຣີມຫຍັງຢູ່? ຈະໃສ່ຄຣີມຫຍັງຫະ? ຮະ? ບໍ່ໄດ້ໃຊ້ຫຍັງນຳນະ ບໍ່ໄດ້ທາ. ໂອ້ຍ ພີ່ນ້ອງເອີຍເນາະ ທາງນ້ອງຂາວ ພີ່ນ້ອງເອີຍເນາະ ນ້ອງຂາວ ສະອອນແຕ່ສີຜິວເພິ່ນ ພີ່ນ້ອງເອີຍ ຜົມເນາະ ຜົມ ຂົນຕາ ແຕ່ກໍເພິ່ນມີລູກອັນຫຍັງເກາະ ມີລູກອັນນັ້ນອີກແຫຼະ ມີຜູ້ຊາຍແບບນີ້ແຫຼະ ແບບດຽວກັນເລີຍນີ້ ລູກກົກລາວເນາະ ລູກກົກລາວສອງຄົນເນາະ ສອງຄົນ ພີ່ນ້ອງເອີຍ ດຽວໆໆ ຈື່ວ່າບໍ່ໄດ້ອີ່ຫຼີບໍ່ອີ່ຫຼ້າ? ໂດຍ ຈື່ບໍ່ໄດ້ອີ່ຫຼີ ຄືຊື້ຂະໜົມມາໃຫ້ກິນເລື້ອຍຢູ່ຕິ ແມ່ນບໍ່ຈື່ເນາະ ບໍ່ໄດ້ກໍຄືວ່າໄດ້ເນາະ ເພິ່ນຍັງນ້ອຍຢູ່ ຈັກປີແລ້ວກ່ອນນີ້? ຈັກປີກໍ ຈື່ບໍ່? ອາຍຸຈື່ບໍ່? ຍັງບໍ່ຈື່ ບໍ່ຈື່ ອາຍຸກໍບໍ່ຈື່ບາດນີ້ເນາະ ເນາະ ລາວກໍບໍ່ຈື່ເນາະ ຜູ້ຊາຍສອງເນາະ ຜູ້ຊາຍສອງ ແລ້ວກະກັບຜູ້ຍິງໜຶ່ງ ທີ່ວ່າເພິ່ນໄດ້ອອກມາເປັນແນວນີ້ນະ ພີ່ນ້ອງເອີຍ ແມ່ນ ປະມານນັ້ນແຫຼະ ພີ່ນ້ອງເອີຍ ທີ່ເຮົາໄດ້ເຂົ້າມາ ກະຍັງຊິ ພຸ້ນແລ້ວບັດນີ້ເນາະ ພຸ້ນແລ້ວໄປ ຫານ້ອງລາວບັດນີ້ ຊິພໍ້ຢູ່ບໍ່ເນາະ ເອົ້າ ລາວວ່າຢູ່ເຮືອນ ລາວວ່າຢູ່ເຮືອນຢູ່ເນາະ ຢູ່ເຮືອນບໍ່? ຢູ່ເຮືອນກັບໃຜນ້ອງເຈົ້າ? ກັບອ້າຍ ຢູ່ກັບອ້າຍ ຢູ່ກັບອ້າຍ ພໍ່ເຈົ້າເດ້ຊະ? ໄປລ້ຽງງົວ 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 ພໍ່ໄປລ້ຽງງົວ ພໍ່ໄປລ້ຽງງົວ ພີ່ນ້ອງເອີຍ ເຈົ້າໄດ້ບໍ່ໄດ້ໄປລ້ຽງງົວນຳເພິ່ນບໍ່ແຕ່ລະມື້? ບໍ່ ໂອ້ຍ ໃຜຄືບໍ່ດຳນາ? ຫຶ ຄືບໍ່ລົງໄປດຳນາ? ບໍ່ເປັນ ດຳນາບໍ່ເປັນ. ດຽວຂຶ້ນໄດ້ອີ່ຫຼ້າ ດຽວຂຶ້ນ ດຽວຂຶ້ນ ແນວ ນີ້ຊິກົ້ມລົງແບບນັ້ນ ດຽວມາຫາບ່າວດູຫາ ແນວຢູ່ ດຳນາກໍບໍ່ເປັນ ບໍ່ແລ້ວ ຝຣັ່ງດຳນາບໍ່ເປັນດອກ ຝຣັ່ງນະ ບໍ່ ວ່າຊັ້ນເລີຍເນາະ ເອົ້າ ເພິ່ນ ຄຳວ່າເປັນກໍຕ້ອງມາຝຶກຊະກ່ອນໄດ໋ເນາະ ວ່າດຳບໍ່ເປັນ ແຕ່ວ່າເພິ່ນ ຢ້ານວ່າເພິ່ນບໍ່ເຄີຍອັນດຳນາແບບຄືບ້ານເຮົາຊີ້ນະ ຄວາມໝາຍຂອງບ່າວແສນນະນະ ຢ້ານເພິ່ນເຮັດນາ ເພິ່ນຈະເຮັດຄົນລະແບບເນາະ ຢ້ານເຮັດແບບອັນວ່າ ແບບລົດແບບຫຍັງຫັ້ນນະ ລົດບ້ານເຮົາຊີ້ນະ ເຮັດແບບທັນສະໄໝຕິ ຕາມຍຸກຕາມສະໄໝເດ້ ບ້ານເຮົາບັດຕ້ອງໄດ້ອຸ້ມມັນກ້າດຳຊິເວາະ ເອີຍເນາະ ເມືອບໍ່ໄປ ເມືອເຮືອນໄປ ເມືອບໍ່? ບໍ່ ອ້າວ ບໍ່ກ້າເມືອ ບໍ່ຈື່ເຮົາແລ້ວເພິ່ນບໍ່ກ້າເມືອເນາະ ບໍ່ຈື່ຈັກນີ້ເລີຍນີ້ ໃຜຊະຜູ້ນີ້ໄດ້ຊະ ເປັນໃຜເຈົ້າອີ່ຫຼ້າ? ເປັນໝູ່ບໍ່ ຫຼືວ່າຈັ່ງໃດ? ເປັນໝູ່ ເປັນໝູ່ບໍ່? ໃຫ້ແມ່ເຈົ້າໄປໃສຊະ? ລົງໄປດຳນາຄືກັນບໍ່? ໂລກາ ໂອ້ ແມ່ນບໍ່? ນາ ໂອ້ ຫຼາຍຄົນຢູ່ເດເນາະ ດຳນາ ຈ້າງບໍ່? ຈ້າງດຳນາເນາະ ແມ່ນ້ອງເພິ່ນກໍມາດຳນຳ ພີ່ນ້ອງເອີຍເນາະ ຊ່ອຍນະ ບໍ່ໄດ້ກໍເນາະ ແລ້ວກໍຟ້າວຍາມນີ້ແຫຼະ ພີ່ນ້ອງເອີຍເນາະ ຟ້າວເຮັດຟ້າວລຳຍາມນີ້ແຫຼະ ພີ່ນ້ອງເອີຍ ຖ້າວ່າບໍ່ແລ່ນເອົາ ຊ່ວງນີ້ກໍຢ້ານນ້ຳມັນບົກ ເພາະມັນເລີ່ມແລດແລ້ວນີ້ເນາະ ແມ່ນ ເລີ່ມແລດເລີ່ມຫຍັງແດ່ ຊິຫຼຸດຢູ່ເດ້ເນາະ ແນມຂຶ້ນລະ ແນມ ມາພີ້ ບີບໍ່ຜົມ ບີບໍ່ຜົມ ນີ້ ມີຮອດບີບໍ່ໄດ້ວ່ານະ ເລີ່ມຢູ່ບໍ່ຕານະ ແວ່ນຕາຄືບໍ່ໃສ່ ນີ້ ບີເບິ່ງຢູ່ ລອງບີຜົມເດີ ບີເບິ່ງຢູ່ ລອງບີຜົມເດີ ລອງບີເບິ່ງຢູ່ ລອງບີເບິ່ງ ແຕ່ວ່າມັນຢາກ ເສັ້ນຜົມເພິ່ນມັນຢາກເປັນແບບແຂງໃດ ບໍ່ ມັນເປັນນຳເນື້ອຜົມໃດ ແມ່ນບໍ່? ມັນແບບ ກັບຜົມເພິ່ນປົກກະຕິແຫຼະ ແຕ່ວ່າມັນເປັນ ຊິເວົ້າຈັ່ງໃດນະ ບອກບໍ່ຖືກວ່າຈັ່ງໃດ ເຕີນບໍ່? ມັນເປັນເຕີນເດ້ ເສັ້ນເຕີນ ເຕີນບໍ່? ພີ່ນ້ອງເອີຍເນາະ ຄືຄັກຄືແນ່ເນາະ ບໍ່ໄດ້ກັນເນາະ ຄືແນ່ ຮະ ຄືຝຣັ່ງນີ້ແຫຼ້ວ ຜົມ ສີຜົມສີຫຍັງກັນເນາະ ຄືເບິດແຂ້ງຂາໜ້າຕາເນາະ ຝັນຫຍັງອີ່ຫຼ້າມື້ຄືນນີ້? ຝັນຢູ່ບໍ່? ບໍ່ ຝັນກໍບໍ່ໄດ້ຝັນ ຝັນກໍບໍ່ໄດ້ຝັນ ເນາະ ໂທ້ ພີ່ນ້ອງເອີຍ ກິນເຂົ້າກັບຫຍັງມື້ນີ້? ກິນກັບ ຫຶ? ໜໍ່ໄມ້ ກິນກັບໜໍ່ໄມ້ ບໍ່ແມ່ນອາບັງບໍ່? ກັບອາບັງບໍ່? ແມ່ນອາບັງບໍ່? ຫຼັງບໍ່ ລາວເທິງບໍ່? ໂທ້ ພີ່ນ້ອງເອີຍ ເອົາຊະ ປະມານນັ້ນແຫຼະເນາະ ເບິ່ງຫາເບິ່ງບໍ່ຈິດ ຂອບອົກຂອບໃຈຫຼາຍໆ ຍັງບໍ່? ຍັງແຫຼະເນາະ ນີ້ພີ່ນ້ອງເອີຍເນາະ ທາງນ້ອງ ນ້ອງຂາວຊື່ເພິ່ນເນາະ ແຕ່ເຮົາກໍບໍ່ຈື່ເພິ່ນຄືກັນໃດ ເຮົາມາເຮົາກໍດົນໆມາເທື່ອໜຶ່ງເດ້ ນ້ອງຂາວນີ້ແຫຼະ ຊິແມ່ນນ້ອງຂາວນີ້ເນາະ ນ້ອງຂາວ ແມ່ນບໍ່? ແມ່ນ ວ່າ ແມ່ເພິ່ນວ່າ. ອີ່ຫຼ້າເຈົ້າຈື່ບໍ່? ເຈົ້າຈັກຊື່ເພິ່ນບໍ່? ອີຂາວ. ນ້ອງຂາວ. ນ້ອງຂາວເຫຼືອີຂາວເດ້. ນ້ອງຂາວ ນ້ອງຂາວ ພີ່ນ້ອງເອີຍເນາະ. ໂອ້ຍ ນີ້ແນມກ້ອງພີ້. ເຫຼື້ອມຕາບໍ່? ເຫຼື້ອມບໍ່ລະ? ບໍ່ໄດ້ໃສ່ແວ່ນຕາເລີຍ. ບໍ່. ມັນມັກ ເວົ້າເລື່ອງໃສ່ແວ່ນຕານີ້ກະຄືເວົ້າແຫຼະພີ່ນ້ອງເອີຍເນາະ ແບບວ່າທີ່ຜ່ານມາເຮົາກໍເຄີຍຊື້ມາໃຫ້ເພິ່ນໄດ໋. ແມ່ນໆ ເຄີຍຊື້ຄືຫຍັງມາ. ນ້ອງເພິ່ນບໍ່ມັກເອງ. ໂອ້ ເຈົ້າບໍ່ມັກໃສ່ບໍ່ລະ? ເຈົ້າບໍ່ມັກໃສ່ບໍ່? ບໍ່ມັກໃສ່ແວ່ນຕາເອງ. ມັນແບບໃດນະ? ມັນເບິ່ງບໍ່ແຈ້ງບໍ່? ໂດຍ. ເບິ່ງບໍ່ແຈ້ງ. ມັດນະວ່າໄດ້ກໍໄດ້. ເບິ່ງບໍ່ແຈ້ງເນາະ. ດຽວມັນມັດໃນຫູໃນຕານະ. ນັ້ນແຫຼະ ພີ່ນ້ອງເອີຍເນາະ. ເປັນໄດ້ຊະເນາະ. ນ້ອງຂາວຝຣັ່ງນ້ອຍ ພີ່ນ້ອງເນາະ ຂໍອະນຸຍາດເວົ້າໃນນີ້ຊະເນາະ. ເຈົ້າກໍເປັນຄົນລາວນີ້ແຫຼະ. ເປັນຄົນລາວເຮົານີ້ແຫຼະ ພີ່ນ້ອງເນາະ. ລາວ. ເພາະວ່າເພິ່ນມີສີຜິວທີ່ແບບຄື ພີ່ນ້ອງເນາະ. ຄັນວ່າແບບປຽບທຽບໃສ່ກັນກໍວ່າຢາກ 100 ເປີເຊັນພຸ້ນແຫຼະເນາະ. ຈັກໄດ້ຄວາມສູງ. ຄວາມສູງກໍອາດຈະມີ ສູສີກັນພີ້ໄດ້ເນາະ. 90 ເປີເຊັນນະ ວ່າແລ້ວກໍເນາະ. 90 ເປີເຊັນນະ. ຄຳວ່າຜິດພ້ຽນຄືເລື່ອງຄວາມສູງເທົ່ານັ້ນແຫຼະ. ຄວາມສູງແລ້ວກໍດັງເນາະ. ດັງ ວ່າແລ້ວກໍ ແມ່ນໆໆ. ອັນນີ້ແບບເປັນບ້ານເຮົາເດ້. ເພິ່ນມີສາມຄົນພີ່ນ້ອງເນາະ ກະຫຼາຍໆທ່ານເພິ່ນກໍແນະນຳມາຢູ່ເນາະ ທີ່ວ່າເຮົາເຫັນໃນຄອມເມັນທີ່ເຮົາເຄີຍຖ່າຍຜ່ານມານະ ວ່າ ແມ່ນ ວ່າເກີດຈາກມິດດຽດມິດຫຍັງເພິ່ນຫັ້ນນະ. ກ່ຽວກັນອີກຕິ. ກໍຍັງດີແຕ່ວ່ານ້ອງເພິ່ນກະໃຊ້ຊີວິດໄດ້ປົກກະຕິ ບໍ່ໄດ້ແພ້ຫຍັງເນາະ. ແຕ່ວ່າແພ້ກໍແພ້ຕົງທີ່ ເຈົ້ານະ ຂ້ອຍ ອາດຊິແພ້ແບບໃດຈະວ່າ ແສງແດດ. ແສງແດດເນາະ. ແສງແດດ ແບບວ່າໄລຍະດົນນານນະ ແບບນັ້ນ ແບບວ່າແຂ່ງເຮັດວຽກຄືຄົນເຮົາແບບປົກກະຕິນີ້ມັນຊິບໍ່ໄດ້. ທົນບໍ່ໄດ້ເນາະ. ແມ່ນ ທົນບໍ່ໄດ້ ມັນຊິແບບເປັນຜິວໜັງແບບແດງເລີຍຫັ້ນນະ. ແມ່ລາວເວົ້າແນວນີ້. ໂດຍ ໂດຍ. ກໍເລີຍຕັດສິນໃຈບໍ່ໃຫ້ເຮັດຊະ ວ່າລະ. ວ່ານັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ນ້ອງເພິ່ນແຫຼະ ເພິ່ນກໍຢູ່ ຍັງບໍ່ໄດ້ຮອດເຮືອນເພິ່ນເລີຍພຸ້ນ ເຮືອນເພິ່ນຢູ່ປູ້ນພີ່ນ້ອງເອີຍເນາະ ຢູ່ໄກເຕີບຢູ່ແຫຼະ. ແຕ່ວ່າເຮົາກໍມາເຫັນເພິ່ນຢູ່ນີ້ກໍເລີຍແວະກ່ອນ. ກິນຢູ່ບໍ່ຂະໜົມ? ກິນ. ກິນ ກິນວ່າຊັ້ນ. ຂະໜົມ. ນ້ອງຄົນດອນ ໄດ້ແລ້ວບໍ່ລົດຖີບເຈົ້ານະ? ຮະ? ຍັງ. ເອົາເຮີ້ຍ ໂທດ ໂທດ ໂທດ. ເອົາບີວ່າມາໃຫ້ຢູ່ ບີມາໃຫ້ຢູ່ ເອົາບີວ່າຢູ່ ເພິ່ນຄືຊິບີບໍ່ນັ້ນແຫຼະພີ່ນ້ອງເອີຍເນາະ. ເວົ້າກັບບີ ຜົມພົກບີຄືກັນເດ້ນີ້ກະ. ເບິ່ງກັນ ໄດ້ບໍ່? ໄດ້ຢູ່ເນາະ ພີ່ນ້ອງເອີຍ ກະ ກັບນ້ອງເດີ ນ້ອງເດີ. ໄດ້ຫຼິ້ນນ້ຳເດີ ລົງນ້ຳເດີ ຢ້ານເດີ. ບໍ່ຢ້ານ. ຮະ? ບໍ່ຢ້ານ. ບໍ່ຢ້ານ. ເຄີຍລົງບໍ່? ເຄີຍ. ລອຍເປັນຢູ່ບໍ່ແຫຼະ? ລອຍເປັນ. ລອຍເປັນເຊີຍ. ຜູ້ນີ້ໄດ້ຈ້ະ ລອຍເປັນບໍ່ຜູ້ນີ້? ບໍ່ເປັນ. ບໍ່ເປັນ. ນ້ອງຜູ້ນີ້ຊື່ຫຍັງ? ຈັກຊື່ເພິ່ນຢູ່ບໍ່? ຊື່ປີໃໝ່. ປີໃໝ່. ຜູ້ນີ້ເດ? ຊື່ອາປູ. ອາປູ. ວ່າຕົວເອງເດ້ຈ້ະ? ຕົວເອງ ຕົວເອງບໍ່ຮູ້ ບໍ່ກ້າເວົ້າຊື່ເຈົ້າຂອງນະນີ້ເນາະ. ບໍ່ກ້າເວົ້າຊື່ຕົວເອງພີ່ນ້ອງເອີຍ. ວ້າຍເນາະ ເອົາ ກໍບໍ່ມີຫຍັງຫຼາຍ ສຳລັບຄລິບນີ້ກໍດຽວຊິໄປເອົາເຂົ້າຕົ້ມຂະໜົມມາໃຫ້ທາງນ້ອງເພິ່ນກ່ອນພີ່ນ້ອງເອີຍ. ຝາກຕິດຕາມເດີພີ່ນ້ອງເດີເນາະ. ມື້ນີ້ກໍມີໂອກາດໄດ້ແວະວຽນເຂົ້າມາທາງນີ້ ມາສາມຄົນພີ່ນ້ອງເອີຍເນາະ. ທາງເບົາຄຳ ເບົາຈິດເນາະ. ສະບາຍດີເດີ ສະບາຍດີເດີ ຄຳເດີ ພີ່ນ້ອງເອີຍເນາະ. ກໍປະມານນີ້ແຫຼະພີ່ນ້ອງ ກໍບໍ່ມີຫຍັງຫຼາຍ ດຽວຈະໄປເອົາເຂົ້າຕົ້ມຂະໜົມມາໃຫ້ເພິ່ນກ່ອນເນາະ ໃຫ້ທາງນ້ອງເພິ່ນຢູ່ ເພິ່ນກ່ອນ. ຢາກຢູ່ບໍ່ຂະໜົມນີ້? ຢາກ. ຢາກບໍ່? ໄປໆ ໄປເອົາຂະໜົມມາໃຫ້ເພິ່ນກ່ອນພີ່ນ້ອງເອີຍເນາະ.